ຍິນດີຕ້ອນຮັບເຂົ້າສູ່ການຮຽນພາສາອັງກິດກັບ Page Channel ຊ່ອງທີ່ເຮົາຕ້ອງຮຽນຮູ້ພາສາອັງກິດ ແລະ ຝຶກເວົ້າພາສາອັງກິດໄປພ້ອມໆກັນ. ຄືສະນັ້ນ ມື້ນີ້ເອງ ຂ້າພະເຈົ້າໄດ້ນຳເອົາກ່ຽວກັບຮູບແບບປະໂຫຍກທີ່ສຳຄັນເລີຍແຫຼະ ທີ່ເຮົາເຄີຍນຳໃຊ້ໃນຊີວິດປະຈຳວັນ, ເຊິ່ງຫຼາຍໆທ່ານທີ່ອາດເຄີຍໄດ້ຍິນ ຫຼືວ່າຍັງບໍ່ເຄີຍໄດ້ຍິນມາກ່ອນ. ສະນັ້ນ ມື້ນີ້ເອງ ເພຈນຳເອົາກ່ຽວກັບຮູບແບບປະໂຫຍກຄຳວ່າ It's time to. It's time to ນັ້ນແປວ່າຫຍັງ ແລະກະໃຊ້ໃນຮູບແບບໃດ ແລະເຮົາສ້າງປະໂຫຍກແນວ What? ສະນັ້ນພວກເຮົາມາເບິ່ງນຳກັນເລີຍວ່າ It's time to ມີໂຄງສ້າງແນວໃດ? ກໍຄືໃຫ້ເຮົາເຂົ້າໃຈວ່າ It's time to ມີໂຄງສ້າງຄື It's time to ບວກກັບ verb ຊ່ອງໜຶ່ງ ຫຼືວ່າ plus ກັບ verb ຊ່ອງໜຶ່ງ ແລະເຮົາມາສ້າງເປັນປະໂຫຍກ. ຍົກຕົວຢ່າງວ່າ ມັນເຖິງເວລາທີ່ເຮົາຕ້ອງກິນເຂົ້າ ແລ້ວພາສາອັງກິດເຮົາເວົ້າແນວໃດ? ກໍຄືໃຫ້ເຮົາຄິດວ່າ It's time to ບວກດ້ວຍ verb ແລ້ວກິນຄື eat. ສະນັ້ນເຮົາຕ້ອງສ້າງປະໂຫຍກວ່າ ໜຶ່ງ It's time to eat. It's time to eat. ເຖິງເວລາທີ່ເຮົາຕ້ອງກິນເຂົ້າ. ສອງ ເຖິງເວລາທີ່ເຮົາຕ້ອງຮຽນໜັງສືກໍ It's time to study. It's time to study. ສາມ ເຖິງເວລາທີ່ເຮົາຕ້ອງຝຶກເວົ້າພາສາອັງກິດ It's time to practice English. It's time to practice English. ສີ່ ເຖິງເວລາທີ່ເຈົ້າຕ້ອງໄດ້ອ່ານໜັງສື ເຖິງເວລາທີ່ເຈົ້າຕ້ອງໄດ້ອ່ານປຶ້ມພາສາອັງກິດ ສ້າງປະໂຫຍກເປັນແນວໃດ? It's time to read a book. It's time to read a book. ສະນັ້ນກໍຄືຄຳວ່າ It's time ນີ້ເປັນຮູບແບບປະໂຫຍກງ່າຍໆ ເປັນຮູບແບບທີ່ສຳນວນງ່າຍໆ ທີ່ເຮົາເຄີຍເວົ້າ ແລະ ເຄີຍໃຊ້ໃນຊີວິດປະຈຳວັນ. ຫວັງວ່າທຸກໆທ່ານຄົງນຳເອົາບົດຮຽນໂຕນີ້ໄປນຳໃຊ້ ແລະ ໄປປະຍຸກໃຊ້ໃນການໃຊ້ຊີວິດປະຈຳວັນຂອງພວກເຮົາໃຫ້ດີຂຶ້ນ. ຖ້າມັກຮັກວິດີໂອນີ້ ຫຼືວ່າມັກຮັກກ່ຽວກັບການສອນນີ້ ຢ່າລືມກົດໄລ ກົດແຊ ກົດຕິດຕາມທີ່ Page Channel ຊ່ອງທີ່ເຮົາຕ້ອງຮຽນຮູ້ພາສາອັງກິດ.